ສະພາບ ພີ່ນ້ອງເອີຍ. ໂອ້ໂຕ ພີ່ນ້ອງເອີຍເນາະ ຫົນທາງເມີນຂະໜາດເລີຍ ໜອງຫົວ ພີ່ນ້ອງເອີຍເນາະ. ໂອ້ໂຕ. ພີ່ນ້ອງເອີຍເນາະ ໂອ້ ລື່ນຂະໜາດເລີຍເນາະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ ມາພົບມາພໍ້ກັນຄືເກົ່າຄືເດີມ ຢູ່ທີ່ເຮືອນນ້ອງຫົວເພິ່ນ ພີ່ນ້ອງເອີຍເນາະ. ອໍ ຊ່າງເພິ່ນກະແອ້ມຂີ້ຕະໄພ ຫຼືວ່າເຮືອນຄົວນ້ອງເພິ່ນກະບໍ່ແມ່ນຊິແລ້ວລະບໍ່ຈັກ ພີ່ນ້ອງເອີຍເນາະ. ອ່ະ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ນ້ອງຫົວມາແຕ່ໃສເດ້ນີ້ເນາະ? ໂອ້ ໄປຊັອບປິງມາບໍ່ນີ້? ສະບາຍດີ ມາແຕ່ໃສນີ້? ໂອ້ຍເນາະ ປຽກເປຍເບິດເລີຍລາວກໍໄດ້ເນາະ. ອໍ ທາງຊ່າງ ແມ່ນແລ້ວມື້ນີ້ບໍ່ຈັກງານນີ້ເນາະ. ໂອ້ ສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂອ້ ພີ່ນ້ອງເອີຍເນາະ ເກັບງານນີ້ແລ້ວເດ້ມື້ນີ້ເນາະ. ຄືນີ້ແລ້ວບໍ່ແຫຼະ ພີ່ນ້ອງເອີຍເນາະ ຮຽບຮ້ອຍບໍ່ແຫຼະເນາະ. ມາແຕ່ໃສ ຖາມກ່ອນກວ່າອັນນີ້ເນາະ. ມາແຕ່ເອົາເຄື່ອງນ້ອງ. ເຄື່ອງນ້ອງ ນ້ອງເຈົ້າຝາກມາ. ແມ່ນ. ອ້າວ ໃສວ່າເຈົ້າໂຕລະຊິມາ? ອັນນັ້ນເຂົາຊິກັບມື້ວານນີ້ ແຕ່ວ່າລົດເຕັມ ນາສອງສາມ ແລ້ວມື້ນີ້ຕອນແລງອີກ ນາມາສົ່ງ 6 ໂມງ ແລ້ວລົດເຂົາກໍເຕັມແບບນີ້. ມື້ນີ້ອອກມາໃໝ່ອີກ. ແມ່ນ. ເອົາ ອ່ະ ພີ່ນ້ອງເອີຍເນາະ ອັນນີ້ຄືດ້ານຫຼັງ ພີ່ນ້ອງເອີຍເນາະ. ດ້ານຫຼັງກໍແອ້ມແລ້ວແລ້ວເນາະ. ມື້ນີ້ແລ້ວ ມື້ນີ້ວຽກເນາະ. ແລ້ວເລີຍ ພີ່ນ້ອງເອີຍເນາະ. ຝັ່ງນີ້ກໍຮຽບຮ້ອຍແລ້ວເນາະ. ໃຊ້ເວລານີ້ປະມານ ລວມໆແລ້ວປະມານ 4 ມື້ 5 ມື້ບໍ່? 3 ມື້ເຄິ່ງ. 3 ມື້ບໍ່? 3 ມື້ປາຍ 4 ມື້ຊະເນາະ. 3-4 ມື້. ພີ່ນ້ອງເອີຍເນາະ ເພາະວ່າມື້ນັ້ນນະ ໄຟດັບມື້ນັ້ນນະ ມື້ທີສອງນະເນາະ. ຄັນວ່າໄຟບໍ່ດັບ ເພິ່ນຄືຊິເຮັດແລ້ວໄວ ພີ່ນ້ອງເອີຍເນາະ. ນ້ອງຫົວນ້ອງເພິ່ນອັນນັ້ນ ພີ່ນ້ອງເນາະ ລົດເຕັມເມື່ອວານນີ້ເພິ່ນວ່າເນາະ ບໍ່ໄດ້ມາຊ້ຳເພິ່ນວ່າ. ມື້ນີ້ອອກມາໃໝ່ເພິ່ນວ່າ ມື້ນີ້ເດີນທາງກັບບ້ານໃໝ່ເນາະ. ປິດຮຽບຮ້ອຍ. ໂອ້ ທາງແມ່ຕູ້ປັດອັນນັ້ນຢູ່ເທິງເຮືອນພຸ້ນ ເນາະ. ມື້ແລງນີ້ຄືຊິນອນສະບາຍຢູ່ ມື້ແລງນີ້ເນາະ. ຄັກແລ້ວບາດນີ້ ແໜ້ນໜາດີແຫຼະເນາະ ເຮືອນນ້ອງຫົວ. ອ່ະ ພີ່ນ້ອງເອີຍເນາະ ເພິ່ນມາແຕ່ເຊໂປນ ເພິ່ນກໍຂໍປ່ຽນເສື້ອກ່ອນເພິ່ນວ່າເນາະ. ຝົນກໍຍັງຕົກລິນໆຢູ່ພີ່ນ້ອງເອີຍ. ໂອ້ ຍັງບໍ່ໄດ້ເຊົາຢູ່ເນາະ. ຈັກມື້ໃດແຫຼະຊິເຊົາພີ່ນ້ອງເອີຍເນາະ. ລຳບາກແຮງອີ່ຫຼີ ແບບວ່າໄປທາງໃດກໍຝົນຕົກແຍະໆຢູ່ເນາະ. ໄປກັບໃຜ? ສະບາຍດີເດີ. ອັນນີ້ນ້ອງຫົວ ເອົາໃຫ້ທາງຊ່າງເພິ່ນແດ່ເນາະ. ນ້ຳເສີມພະລັງ. ໂດຍ ໂດຍ ໂດຍ. ນີ້ຜູ້ໃຫຍ່ມາ M100 ເຈົ້າ M100 M100 ບໍ່ມີ ມີແຕ່ສະຕິງບໍ່? ຈັກນ້ຳອີ່ຫຍັງເຮົາກັບເນາະ ຊື້ບໍ່ຖືກຄືກັນ ຊື້ນ້ຳຫຍັງກໍຊື້ແຫຼະພີ່ນ້ອງ. ແຕກແລ້ວນີ້. ບໍ່ໄປອັນເຊໂປນ ໄປກັບໃຜ? ໄປຜູ້ດຽວ. ໄປແຕ່ຈັກໂມງ? ຫາກໍໄປ ໄປຮັບເຄື່ອງນ້ອງແລ້ວກໍມາ. ໄປຮັບຢູ່ບ່ອນໃດ? ສາຂາວົງວິໄລຫັ້ນເດ້. ເພິ່ນຝາກມາກ່ອນ. ແມ່ນ. ແຕ່ແຊຄືເຫັນມີຖົງດຽວນະ. ເຂົາບໍ່ໄດ້ຝາກເຄື່ອງເສື້ອຜ້າ ເຂົາຝາກອັນນັ້ນ ເຄື່ອງແຕ່ງໜ້າ. ອໍ ຝາກແຕ່ເຄື່ອງແຕ່ງໜ້າມາຊື່ໆ. ແມ່ນ. ຄິດວ່າຝາກເປັນກະເປົາມາເລີຍ. ບໍ່ ບໍ່ແມ່ນເນາະ. ແຕ່ກໍເລີຍໄປເອົາໃຫ້ເພິ່ນ. ແມ່ນ ນ້ອງບອກໃຫ້ໄປເອົາ ກໍເລີຍໄປເອົາ. ໄປ ຄິດວ່າໄປກັບນ້ອງບຸດຊະດອກ. ບໍ່ ໄປຜູ້ດຽວເຈົ້າ. ໂດຍ. ນ້ອງບຸດລາວໄປກ່ອນແລ້ວເດ້ ນ້ອງຍັງ ຕອນເຊົ້າຍັງເຮັດກິນ ຫາກໍ ໄປໃສເກາະ? ຫຶ? ນ້ອງບຸດໄປໃສເກາະ? ໄປກັບໝູ່. ໄປເຊໂປນຄືກັນ? ແມ່ນ ລາວໄປລົງທະບຽນໂທລະສັບລາວ. ລົງທະບຽນຊິມຫັ້ນບໍ? ແມ່ນ. ເຈົ້າກໍໄປຕາມຫຼັງລາວ? ແມ່ນ ນ້ອງຫາກໍໄດ້ເຮັດກິນ ແລ້ວກໍເລີຍໄປ. ເຈົ້າເຮັດກິນໃຫ້ຊ່າງ ເຮັດແລ້ວກໍໄປ. ຈະໄປຈັກໂມງ ຄືບໍ່ເຫັນກັນ? 8 ໂມງ. ອໍ ເຈົ້າໄປຕອນ 8 ໂມງ ຂ້ອຍອອກແຕ່ຫ້ອງ 9 ໂມງເນາະ ກໍເລີຍບໍ່ໄດ້ພໍ້ກັນເນາະ. ເຈົ້າກໍໄປຕະຫຼາດເລີຍບໍ ຫຼືວ່າແນວໃດ? ແມ່ນ. ຂ້ອຍກໍແວະເອົາເຄື່ອງຄືກັນກີ້ນີ້. ບໍ? ແມ່ນ ຂ້ອຍຕອນ ຕອນຂ້ອຍໄປນີ້ ຂ້ອຍເອົາເຄື່ອງ ແລ້ວຂ້ອຍກັບໄປຕະຫຼາດອີກ. ບໍ່ ຄົນລະເທື່ອຊະ ຂ້ອຍກໍສັ່ງເຄື່ອງ ມັນຢູ່ໃນອະນຸສິດນະ ສາຂາວົງວິໄລນະ. ເຈົ້າກໍເອົາຢູ່ຫັ້ນລະຫວາ? ແມ່ນ. ຄົນລະເທື່ອກັນ. ໂອ້ ຄົນຫຼາຍເນາະ ຫົວເນາະ ແຕ່ວ່າສາຂານີ້ນະ ຄົນແບບບໍລິການດີອີ່ຫຼີ ຫຼາຍແຮງອະ. ບັນດົງບັນໄດເຮັດນະເຮືອນເຈົ້າ? ຫຶ? ບັນໄດນີ້ ບັນໄດ ເຮັດໃໝ່ບໍ່? ໂດຍ. ນີ້ແຫຼະ. ໂດຍ. ບັນໄດກໍເຮັດໃໝ່ເນາະ. ຄັກແລ້ວຊະເນາະ ຂຶ້ນກໍງ່າຍແລ້ວບັດນີ້ເນາະ. ມັນກໍຊິງາມກວ່າເກົ່າຢູ່ບັດນີ້ເນາະ. ໂດຍ. ເພາະວ່າບັນໄດເກົ່າມັນຊິເປັນແບບນີ້ເນາະ ຫົວເນາະ. ພີ່ນ້ອງເນາະ ນີ້ເປັນແບບນີ້ເລີຍ. ບັດນີ້ຊິມີໝ່ອງວາງເກີບວາງຫຍັງແລ້ວບັດນີ້ເນາະ. ເປັນຈັ່ງໃດຢູ່ເທິງເຮືອນບັດນີ້ ແປນເບິດແລ້ວບໍ່? ແລ້ວເບິດແລ້ວບໍ່? ແລ້ວທຸກຢ່າງແລ້ວບໍ່? ໂດຍ. ແລ້ວ ແລ້ວ ບໍ່ແລງນີ້ນອນສະບາຍແລ້ວບໍ່ແລງເນາະ. ບໍ່ນັ້ນແລ້ວບັດນີ້ ພີ່ນ້ອງເອີຍເນາະ. ມື້ຍັງບໍ່ແລ້ວ ພາກັນນອນກໍບໍ່ຄັກປານໃດເນາະ. ໂດຍ. ມັນກໍຍັງນອນບໍ່ແຈບປານໃດພີ່ນ້ອງເອີຍເນາະ. ບໍ່ແລງນີ້ຄືແບບນອນຫຼັບຄັກປານຫຍັງແລ້ວ ນ້ອງຫົວນີ້ປິດປະຕູຕຸ້ມຕັ້ມຕຸ້ມຕັ້ມແລ້ວ ແລງນີ້ນ້ອງຫົວເນາະ. ຈົນຫົວເດີນແຈ້ງ. ຮະ? ຈົນບໍ່ຮູ້ແຈ້ງ. ຈົນບໍ່ຮູ້ແຈ້ງ. ເອົ້າ ມັນມືດເດ້. ແບບວ່າເຮົາປິດເຂົ້າໄປນີ້ ຂະໜາດຍາມກາງເວັນນີ້ມັນກໍມືດເດ້ນີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ແບບວ່າມັນບໍ່ມີບ່ອນສ່ອງເຂົາແລ້ວບາດນີ້ ແດດເນາະ. ຍາມໜາວເຈົ້າບໍ່ໜາວແລ້ວບາດນີ້ ເຈົ້າຢູ່ເທິງເຮືອນກໍລົມພັດກໍບໍ່ຄ່ອຍເຂົ້າປານໃດນະ ພີ່ນ້ອງເອີຍເນາະ. ເຂົ້າກໍຊິເຂົ້າມຸມນັ້ນແຫຼະເນາະ ໃນເທິງນະ ເທົ່ານັ້ນແຫຼະ. ຂຶ້ນໄປເບິ່ງໄດ້ບໍ່ນີ້ຫົວ ມີຫຍັງຢູ່ເທິງເຮືອນ? ບໍ່ມີຫຍັງ. ໄປເບິ່ງກ່ອນພີ່ນ້ອງຈັກບາດເນາະ ຫຼັງຈາກທີ່ເພິ່ນແອ້ມອ້າມແລ້ວຮຽບຮ້ອຍແລ້ວ. ນ້ອງກໍຄືແບບມື້ເອີ້ນມາອີ່ຫຼີບໍ່ຫົວ? ແມ່ນ ວ່າຊິມາມື້ວານນີ້ ແຕ່ວ່າລົດເມເຕັມແລ້ວເດ້ ເຂົາເຈົ້າຈອງໄວ້ແລ້ວ. ລົດເມເຕັມ ບໍ່ວ່າເຮີ້ຍ ລົດເມເຕັມ. ເຂົາເຈົ້າຄັກ ອອກໄປຊື້ປີ້ລົດແຕ່ 6 ໂມງ 6 ໂມງຕອນແລງ ເຂົາເຈົ້າກໍອັນນັ້ນໝົດ. ປົກກະຕິຖ້າຊິກັບນີ້ຕ້ອງໄດ້ອອກແຕ່ເຮືອນເຂົາເຈົ້າຫັ້ນ 4 ໂມງ ເດ້ເຮົາຊື້ປີ້ລົດເຮົາຖ້ານັ້ນ ມັນຈຶ່ງໄດ້. ປະຕູກໍເປີດເຂົ້າທາງໃນເນາະ ຄັກແລ້ວບາດນີ້ເນາະ. ພີ່ນ້ອງເອີຍເນາະ ຮຽບຮ້ອຍເນາະ ຝັ່ງນີ້ ປິດກໍຄືຊິຄັກຢູ່ບາດນີ້. ໂອ້ ຄັກບັດນີ້ເນາະຕູ້ເນາະ. ສະບາຍດີຕູ້ເດີ. ໂດຍ. ຄັກແລ້ວ ຄັກແລ້ວບາດ. ໂອ້ ມາມຸມນີ້ເນາະ. ຄັກແລ້ວເນາະ. ປຶບ ຮຽບຮ້ອຍເນາະ. ຝັ່ງນີ້ກໍຈົບງານຢູ່ນີ້ເລີຍເນາະ. ຝົນມາອີກແລ້ວພີ່ນ້ອງເອີຍເນາະ ແບບ ເຮືອນເກົ່າຍາກແລ້ວຈະແປງໃຫ້ງາມ. ຮະ? ວ່າເຮືອນເກົ່າຍາກແລ້ວແປງໃຫ້ງາມ. ໂອ້ ສ່ຳນີ້ກໍຖືວ່າໂອເຄແລ້ວເນາະ. ນີ້ໃສ່ໄມ້ຜາຕົວໃໝ່ແລ້ວ ມັນກໍສ່ຳໃໝ່ແຫຼະ. ຄະແນນຢາກໃຫ້ໃໝ່ເບິດ ກໍມີແຕ່ເຮັດຫຼັງໃໝ່ເທົ່ານັ້ນແຫຼະເນາະ. ແມ່ນບໍ່ຫົວ? ແມ່ນ. ສ່ຳນີ້ກໍນີ້ ຣີໂນເວດໃໝ່ນີ້ກໍຄືວ່າຄັກແລ້ວ. ມີຈ້າເທື່ອບັກນະ ໄອ້ເດເປະເດ. ປ່ຽນ ເຫັນບໍ່ພີ່ນ້ອງ ມັນກໍປ່ຽນແປງຫຼາຍນະ ເພາະວ່າເຮົາກໍເອົາສັງກະສີອອກເນາະ ສັງກະສີເກົ່າໆອອກ. ນີ້ໜຶ້ງຫຍັງໃສ່ໃນຫັ້ນນະ? ໜໍ່ໄມ້. ໜຶ້ງໜໍ່ໄມ້. ເຈົ້າເຮັດກິນຫຍັງຊັ້ນມື້ນີ້ນະ? ມັນເດ້ ໝົກໜໍ່ໄມ້. ຮະ? ໝົກໜໍ່ໄມ້. ໝົກໜໍ່ໄມ້ບໍ່? ໝົກໜໍ່ໄມ້ກໍແຊບຢູ່ເດ້ເນາະ. ຈັກແຊບຈັກບໍ່ແຊບແລ້ວ ບໍ່ໄດ້ຊິມ. ໃຜເປັນຄົນໝົກ? ນ້ອງ. ເຈົ້າ? ບໍ່ ຖ້າສີມືແມ່ເຈົ້າ ຂ້ອຍຊິ ອັນນັ້ນ ຄືຢູ່ຂ້ອຍ ຄືແນມລູກສາວເລີຍ. ດຽວ ຈັ່ງໃດຫາບໍ່ເຄີຍກິນຈັກເທື່ອ ເຄີຍກິນແຕ່ແກງໜໍ່ໄມ້ ກໍໂອເຄຢູ່ ກໍແຊບຢູ່ ຜ່ານຢູ່ເນາະ. ລາວກໍຈະ ອັນນັ້ນ ອັນດູຖູກສີມືລາວໄດ໋ເນາະ ນ້ອງຫົວເນາະ. ໂອ້ ບັນໄດລົງນີ້ກໍ ບັດໄດ້ບັນໄດໃໝ່ນີ້ກໍຈະຄັກຢູ່ ພີ່ນ້ອງເອີຍເນາະ. ຊ່າງຈັກໜ້ອຍເພິ່ນກໍພັກ ພີ່ນ້ອງເອີຍເນາະ ພັກກິນ. ຝົນຕົກຕະຫຼອດ ເຂົ້າ ບໍ່ຢຸດບໍ່ເຊົາເລີຍ ເນາະ ບໍ່ເຊົາເລີຍເນາະ. ນີ້ ໂອ້ ສອງສາມມື້ນີ້ແຫຼະເດ້ ຝົນນີ້ ບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ ພີ່ນ້ອງເອີຍເນາະ. ປານນີ້ເນາະ ບໍ່ແມ່ນເຈ້ຍບໍ່ຈັບເຮືອນນ້ອງຫົວນະ? ຮະ? ແມ່ນຫຍັງຈັບໃສ່ ເຈ້ຍບໍ່? ບໍ່ແມ່ນເນາະ ຄິດວ່າເຈ້ຍຊະດອກ. ແມ່ນຫຍັງ? ບໍ່ ຂ້ອຍຄິດວ່າເຈ້ຍຈັບເຮືອນເຈົ້າຊະດອກ ບໍ່ແມ່ນ ອັນນີ້ ເຫັນບໍ່? ບໍ່ແມ່ນຊະ. ຫຶ? ບໍ່ແມ່ນຕິ ບໍ່ແມ່ນ. ຈັກແມ່ນຫຍັງ ຈັກແມ່ນຫຍັງ ຮະ? ແມ່ນຫຍັງເນາະ ເຈ້ຍບໍ່? ບໍ່ແມ່ນເນາະ. ບໍ່ຮູ້ຄືກັນ ເອົາໃໝ່. ບໍ່ແມ່ນ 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 ບໍ່ແມ່ນເຈ້ຍດອກ ຢ່າມັນລະເນາະ. ໂປໂລ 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 ໂອ້ ຝົນ ພີ່ນ້ອງເອີຍເນາະ. ຕົກຢູ່ບໍ່ຢຸດບໍ່ຢ່ອນເລີຍ ພີ່ນ້ອງເອີຍເນາະ ຫົນທາງ. ເປັນຈັ່ງໃດ ບໍ່ໄດ້ພາລົດລົ້ມບໍ່ ຕອນຂາອອກ? ບໍ່. ໂຕນຕົ້ວມໆໄປເນາະ. ລົດຂ້ອຍຮູ້ສຶກວ່າແບບ ມັນຢາກອັນນັ້ນ ຄືຢາກດັບ ຢາກດັບນີ້ແຫຼະ. ນ້ຳເຂົ້າຫົວທຽນແລ້ວຈ້ະ ແບບຂີ່ແບບຈະຕຶດໆໆໆຫັ້ນນະ. ໂຕນນ້ຳໝ່ອງນັ້ນມັນເລິກແຮງເລີຍ. ແມ່ນ. ປຸ້ມລົງເລີຍ ພີ່ນ້ອງເອີຍເນາະ. ຄັນວ່າລົດເກົ່າກວ່າລົດຂ້ອຍນີ້ ບໍ່ໄດ້ມາ ບໍ່ເຂົ້າບໍ່ໄດ້ດອກ ຕາຍແລ້ວ. ຫົວທຽນນີ້ຄືແບບຕ້ອງປ່ຽນຄູ່ມື້ແຫຼະ ບໍ່ກ້າເຂົ້າມາ ພີ່ນ້ອງເອີຍເນາະ. ນີ້ຍັງບໍ່ໄດ້ເຊົາເລີຍ ຕົກມາໃໝ່ເດ້ນີ້. ຄືມື້ນີ້ໄດ້ເຫັນແນ່ນອນ ນ້ອງສາວນ້ອງຫົວເນາະ ຄັນວ່າບໍ່ຜິດນັດອີກຊີ້ນະ. ຄິດວ່າ FC ເບິ່ງມື້ນີ້ເນາະ ວ່າຄິດວ່າ FC ຊິໄດ້ເຫັນໜ້ານ້ອງສາວເຈົ້າວ່າມື້ນີ້. ແຕ່ວ່າກໍລໍເບິ່ງອີກ ພີ່ນ້ອງເອີຍເນາະ ລໍອີກມື້ອື່ນເນາະ. ມື້ອື່ນນີ້ຄືແບບເພິ່ນນັ່ງລົດມາລົງພີ້ເລີຍບໍ່ ຫຼືວ່າຈັ່ງໃດ? ລົງເຊໂປນ. ລົງຢູ່ເຊໂປນ ໄປຮັບຢູ່ເຊໂປນນີ້ຄືເກົ່າ. ແຕ່ສາວເພັດນະ ເພິ່ນ ສາວເພັດບ້ານສະກີ ແຕ່ເພິ່ນນັ່ງມາພີ້ເລີຍ ເພິ່ນນັ່ງລົດ ມາຮອດນີ້ກໍໄດ້ ເພິ່ນນັ່ງລົດອີຫຍັງວະ ຊາຍແດນສະຫວັນ ເອີຍ ຊາຍແດນວຽງຈັນເນາະ. ແມ່ນ ນີ້ກໍຂຶ້ນລົດຊາຍແດນຄືກັນ ແຕ່ວ່າຢາກລົງເຊໂປນນີ້. ບອກເພິ່ນໄດ້ຕິ? ບອກວ່າລົງຢູ່ເຊໂປນເນາະ. ຖ້າວ່າຊິລົງຮອດບ້ານນີ້ເລີຍກໍໄດ້. ແຕ່ຢ້ານ ຂຶ້ນຈັກໂມງນີ້ນະ ຂຶ້ນລົດມື້ແລງນີ້? 7 ໂມງ. 7 ໂມງແລງ. 7 ໂມງຈັບລົດອອກ. 7 ໂມງແລງນີ້ຮອດພີ້ຈັກໂມງບັດນີ້? 7 ໂມງເຊົ້າ ແຕ່ວ່າລົດກໍແລ່ນໄວ ຖ້າແລ່ນຊ້າກໍປະມານ 7 ໂມງ. ຄືບໍ່ອອກແຕ່ເຊົ້າໆ ຕີ 4 ບັດນີ້ບໍ່ມີບໍ່? ບໍ່. ລົດ 4 ໂມງເຊົ້ານີ້ເຂົາເຈົ້າບໍ່ແລ່ນບໍ່? ບໍ່. ສົມມຸດວ່າຮອດພີ້ກໍປະມານ 3-4 ທຸ່ມຊະເນາະ. ບໍ່ 3-4 ທຸ່ມກໍຍັງບໍ່ໄດ້ນອນເນາະ ບ້ານເຮົາເນາະ. ມີແຕ່ເຂົາເຈົ້າແລ່ນແຕ່ຕອນແລງຮອດເຊົ້າ ແລ່ນປະມານ 6-7 ໂມງເນາະ. ແມ່ນ. ຫຼືວ່າ 8 ໂມງມື້ນີ້ເນາະ. ບໍ່ ລົດອອກ 7 ໂມງ. ຕອນເຈົ້າມາຕອນນັ້ນຈັກໂມງເຈົ້າອອກ? ອອກ ແມ່ນ 7 ໂມງ. ອອກ 7 ໂມງ ຮອດພີ້ປະມານ 7 ໂມງເຊົ້າ. ແມ່ນ 7 ໂມງກາຍປະມານນີ້. ກໍຄືຕອນໄປກໍໄປນັ່ງຢູ່ພຸ້ນບໍ່? ແມ່ນ. ຕອນໄປນັ່ງຢູ່ເຊໂປນຄືກັນ. ຖ້າຢູ່ເຊໂປນ. ຕອນໄປຫັ້ນຂຶ້ນລົດຫັ້ນ 4 ໂມງລົດອອກລະ ຮອດວຽງຫັ້ນ 4 ໂມງເຊົ້າ. ບໍ່ ເມື່ອວານນີ້ຄືເຫັນໂຊກ ຫຼົ່ນທັບຫຼາຍໂຊກແທ້ວານ ຮະ ບໍ່ນ້ອງ ມີຈັກໂຊກເມື່ອວານນີ້ຮະ? ໂຊກທັງບໍ່ຈັນ ຮະ ແລ້ວກໍບ່າວໄລ. ບ່າວໄລມີໂຊກຫຍັງບ່າວໄລ? ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ໃຊ້ ອ້າຍໃຫຍ່ໃຈດີ. ອ້າຍໃຫຍ່ໃຈດີ. ໂດຍ. ຝາກໃຫ້ແບບໃດ ໃຫ້ໃຊ້ໃນຍາມຈຳເປັນ ຫຼືວ່າໃຊ້ແບບໃດ? ໂດຍ. ໃຊ້ແບບຊື້ເຄື່ອງສຳອາງສ່ວນຕົວ. ໂອ້. ແລ້ວກໍຊື້ປາແດກແປ້ງນົວນຳ. ທາງບ່າວຈັນເດ ເຮັດຫຍັງທາງບ່າວຈັນ? ທາງບ່າວຈັນສ້ອມແຊມຄັນໄດ ແລ້ວກະສ້າງ. ມີສ່ຳນັ້ນບໍ່? ສ້ອມແຊມບັນໄດໃໝ່. ໂດຍ. ກໍດີແຫຼະເນາະ. ໂດຍ. ມັນຈັ່ງສະດວກສະບາຍເວລາຂຶ້ນເນາະ. ໂດຍ. ເຮືອນງາມ ບັດບັນໄດບໍ່ງາມ ມັນກໍບໍ່ຄັກແຫຼະເນາະ ຫົວເນາະ. ເລື່ອງນ້ຳເພິ່ນນີ້ກໍຈັກຄືບໜ້າໄປຮອດໃສແຫຼະພີ່ນ້ອງເອີຍເນາະ. ຍັງບໍ່ໄດ້ມີໃຜແຈ້ງມາເນາະ. ໂດຍ. ຍອດຍັງຢູ່ເທົ່າໃດ 15 ລ້ານກັບ 5 ແສນຄືເກົ່າຢູ່ພີ່ນ້ອງເອີຍເນາະ. ອີກໜ້ອຍໜຶ່ງເນາະ ປະມານ 4 ລ້ານກວ່າພີ່ນ້ອງ ມັນຈັ່ງຄົບເນາະ. ຄັນວ່າຄົບ ບ່າວຕູນເພິ່ນກະເດີນທາງມາດ່ວນຄືເກົ່າແຫຼະພີ່ນ້ອງເອີຍເນາະ. ກະຊິມາດຳເນີນເລື່ອງເຈາະນ້ຳເຈາະໃນໃຫ້ທາງນ້ອງຫົວເພິ່ນພີ່ນ້ອງເອີຍເນາະ. ນ້ອງມະນີແສງເນາະ ບໍ່ແມ່ນຕິນ້ອງຫົວອັນນີ້ເນາະ. ມະນີແສງ ໂອ້ ຊື່ນີ້ແບບອັນນັ້ນໄດ໋ເນາະ ມົງຄົນໄດ໋ຊື່ນີ້ເນາະ ນ້ອງຫົວເນາະ. ໂດຍ. ກິນເຂົ້າແລ້ວຕິນີ້ ຍັງບໍ່? ບໍ່ຫິວບໍ່? ລົດຫຸ່ນອີກບໍ່? ບໍ່ຫິວ. ຮະ? ບໍ່ໄດ້ຫິວ. ລົດຫຸ່ນຄືເກົ່າ. ບໍ່ໄດ້ລົດ ແຕ່ວ່າແບບບໍ່ຫິວ. ບໍ່ຫິວບໍ່? ບໍ່ຫິວແລ້ວບໍ່ກິນເນາະ. ແລ້ວພີ່ນ້ອງເຂົາເຈົ້າໄປກໍໄດ້ເນາະ ເວລາເຮົາອອກນີ້ກໍບໍ່ໄດ້ເວົ້າ ລື່ນເດ້ພີ່ນ້ອງເນາະ ຫົນທາງເປດໆໄປເລີຍ. ໂອ້ ມື້ນີ້ໜ້າຊິແລ້ວເຮືອນນ້ອງຫົວພີ່ນ້ອງເນາະ ແບບເພິ່ນກໍເລັ່ງເຕັມທີ່ແຫຼະເນາະ. ໄປຊະ ພໍ້ກັນໃໝ່ພີ່ນ້ອງ ຝົນກໍຕົກລົງລິນໆຢູ່ເນາະ. ຍັງບໍ່ໄດ້ມີໃຜເຂົ້າມາຕິ? ຍັງ. ຍັງເນາະ. ດຽວພໍ້ກັນໃໝ່ເດີນ້ອງຫົວເດີເນາະ. ໂດຍ. ຢູ່ດີມີແຮງ FC ສະບາຍດີເດີພີ່ນ້ອງເດີເນາະ. ສະບາຍດີ. ໄປໆໆ ພີ່ນ້ອງເອີຍເນາະ ຂອບຄຸນຫຼາຍໆທີ່ຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ. ໄປກັບພາບຝົນຕົກຄືເກົ່າຄືເດີມ ຈັກມື້ໃດລະຊິເຊົາພີ່ນ້ອງເອີຍເນາະ. ພໍ້ກັນໃໝ່ ສະບາຍດີເດີພີ່ນ້ອງເດີເນາະ.